ໜາວແລ້ວເນາະທຸກຄົນເນາະ. ມື້ນີ້ກໍຈະພາມາເຂົ້າຄົວເຮັດອີ່ຫຍັງແຊບໆ ຮ້ອນໆ ກິນແກ້ອາກາດໜາວເນາະ. ເຊິ່ງວ່າຕຸກຈະພາມາເຮັດເຝີເປັດ ຫຼືວ່າກ໋ວຍຕຽວເປັດເນາະທຸກຄົນ, ຢ່າງທີ່ທຸກຄົນໄດ້ເຫັນໄປໃນເບື້ອງຕົ້ນຂອງຄລິບຫັ້ນແຫຼະ. ເຊິ່ງວ່າຈະມີວິທີການ ແລ້ວກະສ່ວນປະກອບອັນໃດແດ່ ດຽວເຮົາມາເບິ່ງນຳກັນທັງໃນຄລິບນີ້ເລີຍເນາະ. ນີ້ກໍຄືຈະເປັນເຄື່ອງທີ່ວ່າເຮົາຈະມາຕົ້ມເຮັດນ້ຳເຝີເນາະທຸກຄົນເນາະ. ເຊິ່ງວ່າອັດຕາສ່ວນ ຫຼືວ່າອັນໃດມີຫຍັງແດ່ ຕຸກກໍໄດ້ຂຶ້ນໄວ້ໃຫ້ເທິງໜ້າຈໍຮຽບຮ້ອຍແລ້ວເນາະ. ນີ້ກໍຄືຈະເປັນໃນສ່ວນຂອງຫອມຫົວໃຫຍ່ ຫຼືວ່າບາງຄົນເຂົາເຈົ້າຈະບໍ່ໃສ່ຫົວໄຊເທົາເດີທຸກຄົນ, ແຕ່ວ່າຕຸກຫັ້ນດ້ວຍຄວາມມັກຕຸກກໍໃສ່ເນາະ. ແລ້ວກໍເປັດກໍຈະປະມານໜຶ່ງໂຕ, ຖ້າຜູ້ໃດບໍ່ຢາກຕັດເປັນສ່ວນແບບນີ້ກໍເອົາໄປຕົ້ມເປັນໂຕໄດ້ເດີທຸກຄົນເດີ. ແລ້ວກໍຈະມີໃນສ່ວນຂອງຊີອິ້ວດຳ ແລ້ວກໍຊີອິ້ວຂາວ ແລ້ວກໍຊອສຫອຍ ແລ້ວກໍຈະມີສ່ວນຂອງຜົງພະໂລ້ ຫຼືວ່ານ້ຳຕານກ້ອນຫຍັງຕ່າງໆເນາະ. ເຊິ່ງວ່າໃນອັດຕາສ່ວນທຸກຢ່າງທີ່ວ່າຕຸກຂຶ້ນມາ ຕຸກໃຊ້ໃນການເຮັດນ້ຳເຝີມື້ນີ້ນະ ກໍຄືໄດ້ຂຶ້ນໃຫ້ຢູ່ເທິງໜ້າຈໍແລ້ວເດີທຸກຄົນເດີ. ຖ້າວ່າຜູ້ໃດຢາກລອງເອົາສູດນີ້ ອັດຕາສ່ວນນີ້ໄປລອງເຮັດເບິ່ງ ກໍສາມາດເບິ່ງໃນນີ້ໄດ້ເນາະທຸກຄົນ. ນີ້ກໍຈະເປັນສ່ວນຂອງນ້ຳຕານ ກໍຈະໃສ່ເປັນກ້ອນແບບນັ້ນເນາະ. ແລ້ວກໍຈະມີໃນສ່ວນຂອງຜົງ ຕຸກຈະເລືອກໃຊ້ເປັນຜົງກ໋ວຍຕຽວເຮືອເດີທຸກຄົນເດີ. ອັນນີ້ເປັນສຳຄັນເລີຍ ເຄັດລັບຂອງການເຮັດນ້ຳກ໋ວຍຕຽວໃຫ້ແຊບມື້ນີ້ກໍຄືໂຕນີ້ເລີຍທຸກຄົນເນາະ. ແລ້ວກໍອັນດັບແລກຄືເຮົາຈະເອົາໃນສ່ວນຂອງເຄື່ອງທີ່ເຮົາຈະໄປຕົ້ມນ້ຳເຝີຫັ້ນນະທຸກຄົນ ກໍຄືຕ້ອງເອົາມາຂົ້ວໃຫ້ມີກິ່ນຫອມກ່ອນເນາະ ກ່ອນທີ່ວ່າເຮົາຈະເອົາໄປໃສ່ໃນໝໍ້ຕົ້ມນ້ຳເຝີເນາະທຸກຄົນເນາະ. ເຊິ່ງໃນນີ້ກໍຢ່າງທີ່ເຫັນກໍຈະມີພວກໃບກະວານ ໝາກກະວານ ຫຼືວ່າກ້ານອົບເຊີຍ ປວຍກັກ ແລ້ວກໍຂ່າ ແລ້ວກໍໃນສ່ວນຂອງເມັດຜັກຊີເນາະ ທີ່ວ່າຕຸກໃສ່ມື້ນີ້ເນາະ. ເຊິ່ງວ່າອັນນີ້ສຳຄັນ ຂາດບໍ່ໄດ້ເດີທຸກຄົນ ເຊິ່ງຈະເຮັດໃຫ້ນ້ຳເຝີຂອງເຮົາມັນຫອມ ແຊບ ນົວເນາະທຸກຄົນເນາະ. ນີ້ກໍຈະຄ່ອຍໆຂົ້ວໄປກ່ອນເນາະ. ໃນການຂົ້ວກໍຈະຂົ້ວໃຫ້ພໍເຫຼືອງໆ ແບບນີ້ກໍໄດ້ແລ້ວເດີທຸກຄົນເດີ ເພາະເຮົາຈະບໍ່ໄດ້ຂົ້ວຈົນແບບແຫ້ມແບບໄໝ້ເລີຍເນາະ. ຂົ້ວໃຫ້ພໍແບບເຫຼືອງໆ ຊີ້ກໍໄດ້ແລ້ວ. ຕຸກກໍຈະມາເທແບບນີ້ ແລ້ວເຮົາເຖິງຈະເອົາໄປໃສ່ໃນພາຊະນະເປັນ ອາດຈະເປັນຜ້າຂາວບາງ ຫຼືວ່າຜ້າຝ້າຍ ຜ້າຫຍັງກໍໄດ້ເດີທຸກຄົນເດີ. ຖ້າຜູ້ໃດບໍ່ມີພາຊະນະແບບທີ່ຕຸກໃຊ້ເນາະ ໂຕນີ້ກໍຄືຈະເປັນກ່ອງສະແຕນເລດແບບນີ້ ເຊິ່ງວ່າເຂົາເຈົ້າຈະໃຊ້ໃນການຕົ້ມນ້ຳຊຸບ ນ້ຳເຝີ ນ້ຳຫຍັງໂດຍສະເພາະນະທຸກຄົນ. ອັນນີ້ກໍຄືກັນແບບບໍ່ໃຫ້ເຄື່ອງສະໝຸນໄພ ຫຼືວ່າເຄື່ອງເຮີບຕ່າງໆ ທີ່ວ່າເຮົາເອົາມາໃສ່ເຮັດນ້ຳເຝີຫັ້ນ ກະຈຸຍກະຈາຍໄປແບບທົ່ວໝໍ້ເນາະທຸກຄົນເນາະ. ຖ້າເຮັດແບບນັ້ນມັນກໍຈະກິນຍາກຫັ້ນແຫຼະເນາະ. ອັນນີ້ເຮົາຈະໄດ້ນ້ຳເຝີທີ່ວ່າໃສແດ່ ເຮົາບໍ່ຢາກໃຫ້ເຄື່ອງເຫຼົ່ານີ້ຫັ້ນກະຈຸຍໄປທົ່ວໝໍ້ ເຮົາກໍຈະໃຊ້ເປັນພາຊະນະແບບນີ້ ໃນການທີ່ວ່າຈະເອົາເຄື່ອງສະໝຸນໄພນີ້ລົງໄປຕົ້ມເນາະທຸກຄົນເນາະ. ກໍຈະເອົາໃສ່ໃນນີ້ໃຫ້ໝົດເລີຍເນາະ. ຫຼັງຈາກນັ້ນເຮົາກໍຈະປິດຝາເດີທຸກຄົນເດີ ກໍແບບນີ້ເນາະ. ເຊິ່ງວ່າຢູ່ບ້ານເຮົາກໍໜ້າຈະຫາຊື້ໄດ້ທຸກຄົນ. ນີ້ກໍຢູ່ຕ່າງປະເທດ ຢ່າງຢູ່ເມກາຢູ່ນີ້ ຕຸກກໍມາຢູ່ພີ້ ເຂົາເຈົ້າກໍມີຂາຍແບບນີ້ໃຫ້ນະທຸກຄົນ. ນີ້ກໍຈະໃສ່ເກືອລົງໄປປະມານເຄິ່ງບ່ວງແກງປະມານນັ້ນແຫຼະເນາະທຸກຄົນເນາະ. ເຊິ່ງວ່າໝໍ້ກໍ ເພາະວ່າເຮົາຈະໃສ່ໃນສ່ວນຂອງຜົງກ໋ວຍຕຽວເຮືອທີ່ວ່າເຂົາເຈົ້າປຸງສຳເລັດມາແລ້ວ ເພາະວ່າອັນນັ້ນກໍຈະມີລົດເຄັມລົດຫຍັງຢູ່ໃນຫັ້ນຢູ່ແລ້ວ ເຮົາຈະບໍ່ໄດ້ໃສ່ເກືອຫຼາຍເນາະທຸກຄົນເນາະ. ນີ້ກໍຈະມາໃສ່ໃນໝໍ້ແບບນີ້ເນາະ ເຊິ່ງວ່າກໍຈະມີໂຕທີ່ເປັນຂໍຫອຍຂໍເກາະແບບນີ້ ເພື່ອວ່າບໍ່ໃຫ້ ເອີ້ນວ່າໃດ ມັນເຫຼັກທັງໝົດຫັ້ນນະ ຈຸ່ມລົງໄປໃນໝໍ້ເນາະ. ເພາະວ່າເວລາທີ່ວ່າເຮົາຕົ້ມແລ້ວ ເຮົາຕ້ອງດຶງເອົາສ່ວນນັ້ນອອກມາຢູ່ແລ້ວ ໃນສ່ວນຂອງກັບທີ່ວ່າເຮົາໃສ່ສະໝຸນໄພຫັ້ນອອກມາເນາະທຸກຄົນເນາະ. ແລ້ວກໍຈະເອົາໃນສ່ວນຂອງຫອມຫົວໃຫຍ່ ແລ້ວກໍຫົວໄຊເທົາ ກໍຈະເອົາລົງມາໃສ່ໃນຂັ້ນຕອນນີ້ຄືກັນເດີທຸກຄົນເດີ. ແຕ່ວ່າບາງຄົນນັ້ນເຂົາເຈົ້າບໍ່ໃສ່ຫົວໄຊເທົາເນາະ ການເຮັດກ໋ວຍຕຽວເປັດ ແຕ່ວ່າຕຸກຫັ້ນມັກສ່ວນຕົວ ກໍເລີຍວ່າໃສ່ເດີທຸກຄົນເດີ. ແຕ່ຖ້າຜູ້ໃດບໍ່ມັກບໍ່ໃສ່ກໍໄດ້ເນາະ ແຕ່ວ່າຫອມຫົວໃຫຍ່ນີ້ເຮົາໃສ່ເພື່ອວ່າໃຫ້ໄດ້ນ້ຳຊຸບທີ່ວ່າຫວານແລ້ວກໍຫອມເນາະທຸກຄົນເນາະ. ນີ້ກໍຈະຄ່ອຍໆຕົ້ມໄປເນາະ. ອັນນີ້ກໍດ້ວຍການທີ່ວ່າໝໍ້ທີ່ໃຊ້ຢູ່ເຮືອນເປັນໝໍ້ໄຟຟ້ານະທຸກຄົນ ກົ້ນກໍອາດຈະບໍ່ໄດ້ແຮງຄືເຕົາຟູເນາະ. ນີ້ກໍພໍແບບຮ້ອນຟົດແບບນີ້ ຕຸກຈະເອົາໃນສ່ວນຂອງເຄື່ອງປຸງທັງໝົດຫັ້ນລົງມາເທໃສ່ໃນຂັ້ນຕອນນີ້ເນາະ. ຈະເປັນນ້ຳມັນຫອຍບໍ ຊີອິ້ວອີ່ຫຍັງ ແລ້ວກໍຈະເປັນສ່ວນຂອງນ້ຳຕານ ເຄື່ອງຜົງກ໋ວຍຕຽວຫຍັງທຸກຢ່າງ ຕຸກກໍຈະມາໃສ່ໃນນີ້ເນາະທຸກຄົນເນາະ. ຢ່າລືມວ່າຢ່າງໜຶ່ງທີ່ຕຸກບໍ່ໄດ້ເອີ່ຍໄປ ແຕ່ວ່າກໍຂຶ້ນໃຫ້ຢູ່ເທິງໜ້າຈໍແຕ່ເບື້ອງຕົ້ນແລ້ວລະທຸກຄົນ ເຫຼົ້າຈີນເດີ ອັນນີ້ຂາດບໍ່ໄດ້ເນາະ. ເຊິ່ງວ່າຈະດັບກິ່ນຄາວຂອງເປັດໄດ້ເປັນຢ່າງດີເລີຍເດ້ທຸກຄົນ ແລ້ວກໍຈະເຮັດໃຫ້ນ້ຳກ໋ວຍຕຽວຂອງມັນແຊບນຳຊີ້ຫັ້ນນະ. ຕຸກກໍຈະໃສ່ລົງໄປທັງໝົດເລີຍເນາະ. ຈາກທີ່ວ່າເຮົາຕົ້ມໄປປະມານນີ້ເນາະ ນ້ຳເຮົາເລີ່ມເດືອດຂຶ້ນມາໜ້ອຍໜຶ່ງ ຕຸກກໍຈະໃສ່ໃນສ່ວນຂອງເປັດທີ່ວ່າເຮົາຕຽມໄວ້ຫັ້ນແຫຼະທຸກຄົນ ກໍຈະໃສ່ລົງໄປໝົດເລີຍເນາະ. ເຊິ່ງຖ້າວ່າຜູ້ໃດແບບມີໝໍ້ໃຫຍ່ໆນະທຸກຄົນ ເອົາໄປຕົ້ມລົງເປັນໂຕກໍໄດ້ເດີ ເພາະວ່າຂອງຕຸກຫັ້ນໝໍ້ບໍ່ໄດ້ໃຫຍ່ຫຼາຍ ຕຸກກໍເລີຍແບບຕ້ອງມາຕັດເປັນຊິ້ນເປັນສ່ວນແບບນີ້ ແລ້ວກໍຄ່ອຍເອົາລົງມາຕົ້ມເນາະ. ນີ້ກໍຄືຈະໃສ່ລົງໄປທັງໝົດໂຕຫັ້ນລະ. ອັນນີ້ຈະຄ່ອຍຕົ້ມໄປເນາະທຸກຄົນເນາະ. ເວລາທີ່ວ່າເຮົາຕົ້ມຫັ້ນ ຈະເຫັນເລີຍວ່າຖ້າວ່ານ້ຳຟົດນ້ຳເດືອດຂຶ້ນມານະ ຈະມີຟອດທີ່ວ່າຂຶ້ນມາທາງໜ້າແບບນີ້ເນາະທຸກຄົນເນາະ. ນີ້ເຮົາກໍຕ້ອງໄດ້ເອົາຈອງ ຫຼືວ່າເອົາບ່ວງເອົາໃດກໍໄດ້ ເຮົາຊ້ອນອອກ ຕັກອອກເນາະທຸກຄົນເນາະ. ໃນສ່ວນນີ້ເຮົາຈະບໍ່ໃຫ້ມີເນາະ ເພາະວ່າມັນກໍກິນບໍ່ໄດ້ນະທຸກຄົນ. ເລື່ອງກິນໄດ້ມັນກິນໄດ້ ແຕ່ວ່າມັນກໍຈະບໍ່ຄັກເນາະ ເປັນຟອດເປັນຟອງແບບນີ້ ເຮົາກໍຈະຕັກອອກໃຫ້ໝົດເລີຍເນາະ. ແຕ່ວ່າໃນສ່ວນຂອງທີ່ເປັນນ້ຳມັນເປັດແທ້ໆ ເຮົາກໍຈະປະໄວ້ ເພາະວ່າອັນນັ້ນກໍຄືຈະເປັນສ່ວນທີ່ວ່າເຮັດໃຫ້ນ້ຳເຝີຂອງເຮົາມັນແຊບ ນົວ ມັນ ມີລົດຊາດແບບແຊບຫັ້ນນະທຸກຄົນເນາະ. ແຕ່ວ່າໃນສ່ວນຂອງເປັນຟອດດຳໆ ຟອດອີ່ຫຍັງຈັ່ງຊັ້ນ ກໍຄືຕັກອອກ ເພາະວ່າໂດຍສ່ວນທີ່ວ່າອາດຈະເປັນອອກມາຈາກໂຕເປັດຫັ້ນລະທຸກຄົນ ເພາະວ່າເປັນຊີ້ນສົດເນາະ ເປັນສົດທີ່ວ່າເຮົາໃສ່ຕົ້ມຊີ້ ກໍຈະຕັກອອກເນາະ. ແລ້ວກໍຈະຄ່ອຍໆຕົ້ມຕໍ່ໄປອີກເດີທຸກຄົນເດີ ເພາະວ່າໃນສ່ວນນີ້ກໍຄືຈະເປັນຂອງຜົງນົວເນາະ ຜົງນົວ ຜົງອູມາມິທຸກຄົນ. ອັນນີ້ມັກນົວໜ້ອຍນົວຫຼາຍແລ້ວແຕ່ຄວາມມັກເດີ ແຕ່ວ່າໃນສ່ວນຂອງຕຸກຫັ້ນມັກນົວແດ່ ກໍເລີຍໃສ່ລົງໄປເນາະ ເພາະວ່າໃນສ່ວນຂອງໝໍ້ມື້ນີ້ເຮັດຫັ້ນໃຫຍ່ເຕີບໃດ໋ທຸກຄົນ. ແລ້ວກໍໃນສ່ວນຂອງຜົງກ໋ວຍຕຽວເຮືອຫັ້ນ ມັນກໍຈະນົວຢູ່ແລ້ວເນາະ. ນີ້ທີ່ເຫັນດຳໆນີ້ທຸກຄົນ ເປັນຊີອິ້ວເດີນີ້ເດີ ບໍ່ແມ່ນວ່າອີ່ຫຍັງໃດ ໃນອັດຕາສ່ວນເດີມທີ່ວ່າຕຸກຂຶ້ນໃຫ້ໃນເບື້ອງຕົ້ນຂອງວິດີໂອແຫຼະ ແຕ່ວ່າຕຸກລືມໃສ່ ລືມເອົາໃສ່ທຸກຄົນ ກໍເລີຍເອົາມາຖອກໃສ່ໃນເວລາທີ່ວ່າເຮົາຕົ້ມໃນຕອນກາງໆພີ້ແລ້ວເນາະ. ກໍບໍ່ເປັນຫຍັງ ເພາະວ່າຈັ່ງໃດມັນກໍ ເອີ້ນວ່າໃດ ກໍຄົບສ່ວນປະກອບທັງໝົດທີ່ວ່າຕຸກຂຶ້ນໃຫ້ໃນເບື້ອງຕົ້ນຂອງໜ້າຈໍຫັ້ນແຫຼະທຸກຄົນເນາະ. ກໍຈະຄ່ອຍໆຕົ້ມໄປຈົນກວ່າເປັດຂອງເຮົາມັນຈະເປື່ອຍດີເດີທຸກຄົນເດີ. ແຕ່ວ່າໃນການຕົ້ມຫັ້ນນະ ບໍ່ໄດ້ຕົ້ມຈົນແບບເປັດຕ້ອງເປື່ອຍຕ້ອງເລະເລີຍເດ້ທຸກຄົນ. ຕົ້ມພໍແບບໃຫ້ເປັດສຸກ ເປັດແບບນຸ້ມ ເນື້ອນຸ້ມກຳລັງດີ ແບບກິນໄດ້ຊີ້ ນ້ຳເຝີເຮົາກໍຖືວ່າໃຊ້ໄດ້ແດ່. ແຕ່ອັນນີ້ຕຸກກໍຈະຄ່ອຍໆຕົ້ມໄປກ່ອນເນາະ. ເພາະວ່າໃນການຕົ້ມກໍຈະເຫັນເລີຍເນາະວ່າ ໃນສ່ວນຂອງໂຕເປັດ ສີຂອງໂຕເປັດແທ້ໆ ກໍຈະປ່ຽນໄປເນາະທຸກຄົນເນາະ ຈາກສີຂາວໆ ຊີ້ກໍຈະເລີ່ມເປັນສີແບບເໝືອນເປັດເນື້ອຕຸນເນື້ອຫຍັງທົ່ວໄປແຫຼະທຸກຄົນເນາະ. ແຕ່ວ່າໃນສ່ວນນີ້ກໍຄືຈະບໍ່ໄດ້ແບບດຳ ຫຼື ສີເຂັ້ມຂະໜາດນັ້ນ ເພາະວ່າຕຸກບໍ່ໄດ້ໄປໃສ່ສ່ວນຂອງຊີອິ້ວດຳຫວານຫຼາຍເນາະ. ເພາະວ່າໃນສ່ວນຂອງເຮົາໃສ່ໃນສ່ວນຂອງນ້ຳຕານກວດ ນ້ຳຕານກ້ອນລົງໄປແລ້ວຊີ້ນະ ກໍຈະໃສ່ສີກໍຈະໄດ້ປະມານນີ້ເນາະທຸກຄົນເນາະ. ນີ້ກໍເອົາສ້ອມມາຈິ້ມເບິ່ງເນາະທຸກຄົນເນາະ ວ່າເນື້ອເປັດມັນສຸກ ນິ້ມກຳລັງດີແລ້ວບໍ່. ຖ້າໄດ້ແລ້ວຄືວ່າສຸກໄດ້ແລ້ວ ຂອງຕຸກກໍໄດ້ແລ້ວ ປະມານນັ້ນ ກໍຄືຈະຕັກອອກຈາກໝໍ້ ເພາະວ່າໃນສ່ວນຂອງນ້ຳຊຸບກ໋ວຍຕຽວເຮົາກໍຈະແຍກ ແລ້ວກໍໃນສ່ວນຂອງໂຕເປັດຈັ່ງຊີ້ ເຮົາກໍຈະເອົາມາຕັດເປັນຕອນເປັນຊິ້ນ ກ່ອນທີ່ວ່າເຮົາຈະເອົາໄປໃສ່ໃນຖ້ວຍເຝີກິນອີກເທື່ອໜຶ່ງເນາະທຸກຄົນເນາະ. ແລະສ່ວນຂອງໝໍ້ນ້ຳຊຸບນ້ຳເຝີ ກໍຄືເຮົາຈະຕັ້ງໄຟໃຫ້ຮ້ອນໄວ້ແບບຊັ້ນແຫຼະ ເວລາທີ່ວ່າເຮົາກິນ ເຮົາກໍຈະໄດ້ເອົາມາຕັກມາລວກໃສ່ຖ້ວຍນ້ຳເຝີເຮົາເນາະທຸກຄົນເນາະ. ນີ້ຕຸກກໍຈະມາຕັດໃຫ້ເປັນຊິ້ນເປັນຕອນພໍດີກິນຫັ້ນແຫຼະເນາະທຸກຄົນເນາະ. ນີ້ຈະຄ່ອຍໆສັບໄປກ່ອນເດີ. ອັນນີ້ຫຼັງຈາກທີ່ວ່າເຮົາຕັດ ເຮົາໄປສັບເປັນຕອນມາແລ້ວ ກໍຈະໄດ້ປະມານນີ້ເນາະທຸກຄົນເນາະ. ສີກໍພໍດີງາມ ພໍດີກິນ ເນື້ອເປັດເປື່ອຍນຸ້ມພໍດີກິນ. ນີ້ເຮົາກໍຈະພັກໄວ້ໃນສ່ວນຂອງຊີ້ນເປັດເນາະ. ນີ້ກໍຈະມາລວກເສັ້ນເຝີ ຫຼືວ່າເສັ້ນກ໋ວຍຕຽວຫັ້ນແຫຼະທຸກຄົນເນາະ. ນີ້ກໍຄືຕຸກຈະເອົາມາລວກໃນນ້ຳຮ້ອນແບບນີ້ໜ້ອຍໜຶ່ງເນາະທຸກຄົນເນາະ. ເຮົາຈະບໍ່ໄດ້ຕົ້ມດົນເດີ ພໍແຕ່ວ່າຈຸ່ມໃຫ້ເສັ້ນກ໋ວຍຕຽວ ຫຼືວ່າເສັ້ນເຝີຂອງເຮົາມັນອ່ອນຊີ້ ເຮົາກໍຕັກອອກໄດ້ເນາະ. ເພາະວ່າຄັນຖ້າເອົາໄວ້ດົນ ດຽວມັນຈະເລະເກີນໄປ ເວລາທີ່ວ່າເຮົາໄປກິນມັນກໍຈະບໍ່ແຊບຫັ້ນນະທຸກຄົນ. ແຕ່ຖ້າວ່າເຮົາບໍ່ເອົາມາລວກໃນນ້ຳຮ້ອນແບບນີ້ ເຮົາໄປຕັກນ້ຳຊຸບຮ້ອນໆລວກເລີຍໄດ້ບໍ່? ກໍໄດ້ຄືກັນ ແຕ່ວ່າເສັ້ນມັນກໍຈະບໍ່ໄດ້ແບບ ບໍ່ອ່ອນນຸ້ມຫຼາຍປານນັ້ນ ເພາະວ່າອັນນີ້ເສັ້ນເຝີຢູ່ຕ່າງປະເທດ ຢ່າງທີ່ຮູ້ ສ່ວນຫຼາຍກໍຈະເປັນເສັ້ນທີ່ວ່າເຂົາເຈົ້າເປັນແບບແຊ່ແຂງບໍ ຫຼືວ່າເສັ້ນທີ່ວ່າເຂົາເຈົ້າເຮັດແບບສຳເລັດຮູບມາແລ້ວເນາະ ມັນຈະບໍ່ໄດ້ເປັນເສັ້ນເຝີສົດຄືບ້ານເຮົາເນາະ. ນີ້ຈາກໄດ້ ຕຸກກໍຈະມາຈັດໃສ່ຖ້ວຍແບບນີ້ເນາະທຸກຄົນເນາະ. ເຄື່ອງປຸງເຝີກໍຢ່າງທົ່ວໄປເລີຍ ເປັນຜັກຫອມປ້ອມ ຫອມບົ່ວ ຫອມຈຽວ ໝາກເຜັດ ພິກໄທ ຊອດ ອີ່ຫຍັງຕ່າງໆ ກໍຄືແບບດຽວກັນກັບທາງບ້ານເຮົາກິນແບບທົ່ວໄປ ເປັນເຝີ ເປັນກ໋ວຍຕຽວ ເຂົ້າປຽກ ທຸກຢ່າງກໍຄືເຄື່ອງປຸງອັນດຽວກັນປະມານນີ້ເນາະທຸກຄົນເນາະ. ກໍຈະໃສ່ລວມລົງໄປ ແລ້ວກໍຈະມາຕັກໃນສ່ວນຂອງນ້ຳທີ່ເປັນນ້ຳຊຸບ ຢ່າງທີ່ບອກໄປ ຕຸກແຍກໃນສ່ວນຂອງໂຕເປັດອອກໄປແລ້ວ ກໍຄືໃນສ່ວນຂອງນ້ຳຊຸບເຮົາກໍຈະຕົ້ມໃຫ້ຮ້ອນແບບນີ້ ເພື່ອທີ່ວ່າເຮົາຈະໄດ້ມາເທໃສ່ຖ້ວຍກ໋ວຍຕຽວຂອງເຮົາກິນແບບນີ້ເນາະທຸກຄົນເນາະ. ກໍຈະໄດ້ກິນແບບຮ້ອນໆ ແຊບໆ ຕະຫຼອດເວລາເລີຍຊີ້ເນາະ. ນີ້ຕຸກກໍຈະມາຕັກໃສ່ປະມານນີ້. ອັນນີ້ກໍຈະໄດ້ປະມານນີ້ເນາະທຸກຄົນ. ທຸກຄັ້ງກໍຄືເຮັດແລ້ວກໍຕ້ອງເອົາໃຫ້ເສີບພໍ່ບ້ານເພິ່ນກ່ອນເນາະ ເສີບເຈົ້າຂອງບ້ານກ່ອນ. ຖ້ວຍແລກກໍຈະປະມານນີ້ເນາະທຸກຄົນເນາະ. ການເຮັດກ໋ວຍຕຽວເປັດ ຫຼືວ່າເຝີເປັດກໍບໍ່ໄດ້ມີຫຍັງຫຍຸ້ງຍາກທຸກຄົນ. ສູດນີ້ຫັ້ນນະ ຮັບຮອງວ່າແຊບເປະ ກິນບໍ່ມີດອກຄຳວ່າກິ່ນຄາວເປັດຄາວຫຍັງຫັ້ນ. ລອງເອົາສູດນີ້ໄປເຮັດເບິ່ງເດີທຸກຄົນ ບໍ່ກຸຍບໍ່ຄາວແນ່ນອນ. ນ້ຳຊຸບຫັ້ນນົວຫອມແຊບພໍດີພໍດີເລີຍທຸກຄົນເນາະ. ຫວັງວ່າຜູ້ໃດທີ່ວ່າຢາກລອງເອົາໄປເຮັດກິນ ຫຼືບໍ່ເຄີຍເຮັດຢາກລອງຫັ້ນນະທຸກຄົນ ລອງເອົາຄລິບນີ້ມາເບິ່ງຄລິບນີ້ ເອົາວິທີນີ້ໄປເຮັດເບິ່ງ ຮັບຮອງວ່າໄດ້ເຝີ ຫຼືວ່າກ໋ວຍຕຽວເປັດທີ່ວ່າແຊບໆອອກມາກິນແນ່ນອນເນາະ. ອັນນີ້ກໍພໍ່ບ້ານເພິ່ນກາລັນຕີແລ້ວເນາະ ອັນນີ້ພໍ່ບ້ານເພິ່ນກິນ ເພິ່ນກາລັນຕີຍົກນິ້ວແລ້ວວ່າ ເອີ ສູດນີ້ແຊບ ຜ່ານຊີ້ນະ. ກໍຈະປະມານນີ້ເນາະທຸກຄົນເນາະ. ຫວັງວ່າຈະຖືກໃຈ ແລ້ວກໍດຽວເຮົາຈັ່ງໃດເຮົາມາເຈີກັນໃໝ່ໃນຄລິບໜ້າເນາະທຸກຄົນເນາະ.